ມາແນະນຳເຄື່ອງຫຼິ້ນງ່າຍໆເນາະ ທີ່ເຮົາສາມາດເຮັດໄດ້ໃຫ້ລູກໃຫ້ຫຼານເຮົາ ເຊິ່ງຕອນຍັງນ້ອຍນ້ຳກໍເຄີຍຫຼິ້ນ ນີ້ເລີຍ ກ້ານກ້ວຍ. ເຮົາສາມາດເອົາມາເຮັດມ້າກ້ານກ້ວຍກໍໄດ້ ປືນກ້ານກ້ວຍກໍໄດ້ເນາະ ເຊິ່ງອັນເນີ້ຍບໍ່ໄດ້ເສຍເງິນເລີຍນະ ບໍ່ໄດ້ເສຍເງິນເລີຍ ແລະ ເຮົາສາມາດຫາໄດ້ຢູ່ທາງສວນຫຼັງບ້ານຂອງພວກເຮົານີ້ເນາະ. ດຽວຊິໄປແນະນຳວິທີການເຮັດເລີຍນະ ງ່າຍໆເລີຍ. ອັນນີ້ຄືກ້ານກ້ວຍທີ່ລີກໃບມັນອອກມາແລ້ວ ຈົ່ງໄວ້ໜ້ອຍໜຶ່ງເພື່ອໃຫ້ເປັນຄັນຄູ ຄັນທູຂອງມັນ. ນີ້ ງ່າຍໆເລີຍນະ ໃຊ້ມີດ ມີດເນີ້ຍໃຫ້ລະມັດລະວັງເນາະ ແຕ່ວ່າມັນເປັນອັນຕະລາຍນະ ຖ້າບໍ່ຊ່າງໃຊ້ນີ້ ເຂົາເອີ້ນວ່າຈັ່ງໃດ ມັນຊິບາດມືເຮົາໄດ້. ຄັນຊັ້ນ ເພື່ອເປັນການບໍ່ຊັກຊ້າເສຍເວລາເນາະ ຈັບ ເຮົາຕ້ອງຈັບໃຫ້ຖືກລວງ ຈັບໃຫ້ແໜ້ນເນາະ ບອກລູກບອກຫຼານເຮົາ ງ່າຍໆເລີຍ ປາດເລີຍ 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 ປາດທາງດ້ານຫຼັງ ແລ້ວກໍອັນນີ້ທັງປືນທັງມ້າພ້ອມເລີຍນະ ມ້າແບບວ່າມ້າມີປືນແບບນີ້ເນາະ ມ້າມີປືນ ເຮັດປືນມ້າ ຈິກລົງໄປຕາມທີ່ເຮົາຕ້ອງການວ່າຊິເປັນ ອັນນີ້ມັນຊິເປັນລູກປືນນະ ລູກປືນຍາວ ລູກປືນສັ້ນ. ຖ້າຫາກວ່າໃຫ້ລູກປືນສັ້ນຊິ ມັນກໍສຽງຕັບໆໆ ໄວໆນະ ຖ້າໃຫ້ລູກປືນຍາວມັນກໍຊິສຽງຍາວນັ້ນເອງ. ເຮົາຊິເຮັດແບບນີ້ ງ່າຍໆ ເປັນຂອງຫາງ່າຍ ເຊິ່ງບໍ່ຈຳເປັນຕ້ອງໄດ້ໃຊ້ເງິນເລີຍນະນີ້. ໂອເຄ ນີ້ໄດ້ແລ້ວ ສຳເລັດແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕັ້ງທ່າໄວ້ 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 ໂອເຄ ນີ້ ຊິຍິງປືນແລ້ວເດີ ໜຶ່ງ ສອງ ສາມ ນີ້ ໃຜຊິເອົາບໍ່ ໃຜພຸ້ນລະ ຄົນນ້ອຍຢູ່ພຸ້ນລະ. ຍ້ອນອະດີດເນາະ ເຊິ່ງຕອນຍັງນ້ອຍ ສະໄໝຕອນຍັງນ້ອຍ ເຮົາກໍຫຼິ້ນແບບນີ້ລະ ງ່າຍໆ ຂອງງ່າຍໆ ຢູ່ຫຼັງບ້ານເຮົາເອງເນາະ. ແລ້ວເຮົາກໍ ຫຼັງຈາກເຮົາຫຼິ້ນແລ້ວ ເຮົາກໍເຮັດຂີ່ມ້າຫຼິ້ນເນາະ ຂີ່ມ້າຫຼິ້ນ ໜຶ່ງ ສອງ ສາມ ນີ້ ປືນກ້ານກ້ວຍ ແລ້ວກໍມ້າກ້ານກ້ວຍເນາະ. ແນະນຳໄດ້ເລີຍວ່າບໍ່ຜິດຫວັງ ຖ້າຫາກວ່າລູກໆຫຼານໆຊິມາຫຼິ້ນແບບນີ້ ປະຢັດງົບຂອງພໍ່ແມ່ໄດ້ຫຼາຍເລີຍແບບນີ້ເນາະ ຊ່ວຍພໍ່ຊ່ວຍແມ່ເດີ ເຊບງົບປະມານໄວ້ ເອົາແບບນີ້ດີກວ່າເນາະລູກໆເນາະ. ນີ້ ເປັນມິດຕໍ່ທຳມະຊາດເນາະ ເປັນມິດຕໍ່ສິ່ງແວດລ້ອມ ເຊິ່ງມັນສາມາດຍ່ອຍສະຫຼາຍໄດ້ກັບທຳມະຊາດໄດ້. ຖ້າເປັນພລາສຕິກນີ້ມັນຊິບໍ່ຍ່ອຍສະຫຼາຍເນາະ. ຫຼິ້ນແບບນີ້ສະບາຍ ງ່າຍ ສະບາຍກະເປົາພໍ່ແມ່ນຳ ສຸກໃຈ ເຮັດງ່າຍໆເລີຍ ລູກເຮັດເອງໄດ້. ນີ້ ໂອເຄ ດຽວ ນີ້ ໜຶ່ງ ສອງ ສາມ.